ສະບາຍດີເຈົ້າ, ຂ້ອຍຈະໃຊ້ວິດີໂອນີ້ມາເລົ່າເລື່ອງທີ່ຂ້ອຍໄດ້ຍິນມາຈາກໝູ່ຝຣັ່ງທີ່ທຳງານດ້ວຍກັນນີ້ແຫຼະເນາະ, ແຕ່ວ່າລາວເປັນລຸ້ນປ້າແບບຊີ້ນະເນາະ, ກໍຮູ້ຈັກກັນສະໜິດກັນແບບຊີ້ນະ. ລາວກໍເລົ່າເລື່ອງຊີວິດຂອງລາວໃຫ້ຟັງແບບຊີ້ນະ, ພາກັນນັ່ງກິນຂ້າວ ລາວກໍເລົ່າເລື່ອງນູ້ນເລື່ອງນີ້ໃຫ້ຂ້ອຍຟັງ. ແຕ່ສິ່ງທີ່ລາວເຈີມາຄືລາວເຈັບທີ່ສຸດ ຄືຄົນທີ່ລາວຮັກນີ້ຄືລູກລາວເນາະ. ລາວກໍຄືລາວມີລູກສອງຄົນທີ່ຂ້ອຍໄດ້ເວົ້າໄປໃນຄລິບນັ້ນເນາະ. ແຕ່ພໍລູກຊາຍຂອງລາວນະເລີກກັບເມຍເນາະ, ແລ້ວບາດນີ້ລູກຊາຍຂອງລາວນະຍ້າຍກັບມາຢູ່ນຳລາວແບບຊີ້ນະ. ແລ້ວລູກຊາຍຂອງລາວນະເປັນຄົນທີ່ມີຖານະໃດ໋, ຕອນທີ່ຢູ່ນຳລູກນຳເມຍລາວໃດ໋. ລາວກໍເປັນຄົນທີ່ມີຖານະ ແລ້ວລາວກໍລວຍຄົນໜຶ່ງແຫຼະເນາະ. ແລ້ວບາດນີ້ລູກຊາຍຂອງລາວເປັນຄົນເຈົ້າຊູ້ເນາະ, ແລ້ວກໍລາວມັກໄປເອົາຜູ້ຍິງແບບຄົນອື່ນແບບຊີ້ນະ, ເພາະລາວມີເງິນແບບຊີ້ນະ. ແລ້ວບາດນີ້ເມຍລາວນະບໍ່ຮູ້ທີ່ຜ່ານມາເນາະ, ລາວມັກໄປມີຄວາມສຳພັນກັບຜູ້ຍິງຄົນອື່ນ ເອົາງ່າຍຊະແບບຊີ້ນະ. ແລ້ວບາດນີ້ເມຍບໍ່ຮູ້, ແຕ່ເມຍເຄີຍໄດ້ຍິນວ່າສາມີນອກໃຈ, ແຕ່ວ່າເມຍຈັບບໍ່ໄດ້. ແລ້ວຕອນສຸດທ້າຍແລ້ວເມຍຈັບໄດ້ເນາະ ວ່າຜົວຫາໄປມີຜູ້ຍິງຄົນອື່ນແບບຊີ້ນະ. ເມຍຈັບໄດ້ແລ້ວກໍເມຍກໍຈະເລີກແບບຊີ້ນະເນາະ. ແລ້ວບາດນີ້ເມຍກໍບອກວ່າ ອອກໄປຈາກເຮືອນຂ້ອຍ, ເຈົ້າບໍ່ຕ້ອງເອົາຫຍັງອອກໄປເລີຍແບບຊີ້ນະ. ບາດນີ້ຄົນທີ່ເປັນລູກຂອງໝູ່ທີ່ທຳງານຂອງຂ້ອຍນະ, ລູກຊາຍລາວນະເນາະ, ກໍເລີຍເວົ້າວ່າ ຂ້ອຍຂໍໂທດເນາະ, ຂ້ອຍຈະບໍ່ທຳອີກແລ້ວ ວ່າຊີ້ນະເນາະ. ເມຍກໍເພາະເມຍຮັກເນາະ, ເມຍກໍເລີຍໃຫ້ອະໄພຄັ້ງແລກຫັ້ນເນາະ. ພໍໃຫ້ອະໄພເສັດເນາະ ກໍຈະບໍ່ມີຄັ້ງຕໍ່ໄປ. ຖ້າຈະໃຫ້ ເມຍລາວເວົ້າວ່າ ຖ້າເຈົ້າຢາກໃຫ້ຂ້ອຍໃຫ້ອະໄພເຈົ້າ ລາວເວົ້າຊີ້ເນາະ, ເຈົ້າຕ້ອງຂຽນສັນຍາເນາະ ມູນມັ່ງມໍລະດົກທີ່ຫາມານຳກັນ. ຄົນເປັນຜົວຕ້ອງຍົກມູນມັ່ງມໍລະດົກຫັ້ນນະໃຫ້ເມຍຈົນເບິດເນາະ, ເມຍຈຶ່ງຈະໃຫ້ອະໄພ ແລະ ກໍຈະຄືນດີນຳເນາະ. ເຊື່ອບໍ່ ເມື່ອຍົກໃຫ້ເມຍເບິດແລ້ວເນາະ, ມູນມັ່ງມໍລະດົກທີ່ຫາມານຳກັນຫັ້ນນະເນາະ, ແລ້ວບາດນີ້ເອົາງ່າຍຄ່ະ ຜູ້ຊາຍເນາະ ມັນເຈົ້າຊູ້ເນາະ, ມັນກໍໄປເຮັດອີກຄືເກົ່າເນາະ. ພໍລາວຈັບໄດ້ຄັ້ງທີສອງເນາະ, ກໍຄືມູນມັ່ງມໍລະດົກຂອງລາວໄດ້ເບິດແລ້ວເດ້, ຄົນເປັນເມຍໄດ້ເບິດແລ້ວ, ເພາະຄົນເປັນສາມີນີ້ນະ ເຊັນສັນຍາອີ່ຫຍັງ ໃບພິນັຍກອບພິນັຍກຳນະ ໃຫ້ເມຍຈົນເບິດແລ້ວເນາະ. ເມຍລະບອກໄວ້ວ່າ ຖ້າເຈົ້າມີຄົນໃໝ່ອີກຄັ້ງທີສອງ ເຈົ້າຊິອອກໄປແຕ່ຕົວ, ເມຍບອກຜົວໃດ໋. ລະບາດນີ້ເພິ່ນກະໄປມີໃໝ່ອີກລອບເນາະ, ກະເຂົາຈັບໄດ້ເນາະ. ເຊື່ອບໍ່ ອອກມາແຕ່ຕົວບໍ່ໄດ້ຫຍັງເລີຍເນາະ, ມູນມັ່ງສັງຂະຫຍາທີ່ຫາມານຳກັນ ທີ່ລວຍທີ່ຮັ່ງທີ່ມີອະ ບໍ່ໄດ້ຫຍັງເລີຍເນາະ. ທຸກຄົນທີ່ມີນຳກັນ ເມຍກໍເປັນຄົນລ້ຽງເບິດເລີຍເນາະ, ເມຍເລີຍສຳບາຍເລີຍຕອນນີ້ເນາະ, ຄືລວຍຄືເກົ່າ, ເມຍແຮ່ງລວຍກວ່າເກົ່າຊ້ຳ, ເພາະວ່າຜົວຄົນເນີ້ຍເປັນຜົວເຈົ້າຊູ້, ຄົນທີ່ວ່າເປັນລູກຂອງໝູ່ທີ່ທຳງານຂອງຂ້ອຍແຫຼະ, ເປັນລຸ້ນປ້ານີ້ເນາະ. ພໍອອກມາບໍ່ມີຫຍັງເລີຍເນາະ, ກໍເລີຍຍ້າຍມາຢູ່ກັບແມ່, ໂທຫາແມ່ວ່າ ແມ່ ເຮົາຊິໄປຢູ່ນຳເຈົ້າເດີ, ເພາະເຮົາບໍ່ມີເຮືອນມີຊານເປັນຂອງຕົວເອງແລ້ວ, ເມຍເຮົາອະໄລ່ເຮົາອອກຈາກບ້ານແລ້ວ, ເມຍບໍ່ໃຫ້ຫຍັງຈັກຢ່າງເນາະ. ກໍອະທິບາຍຄຳເໝືອນທີ່ຂ້ອຍເວົ້າມາແຫຼະ ທີ່ຜ່ານມາແຫຼະ ໃຫ້ແມ່ຟັງ. ແມ່ກໍເວົ້າຫຍັງບໍ່ໄດ້ເນາະ, ໃນເມື່ອລູກຈະຍ້າຍມາຢູ່ກັບແມ່ ແມ່ກໍຮັບເນາະ, ຮັບລູກມາຢູ່ນຳ, ເພາະວ່າແມ່ກໍບໍ່ເຫັນລູກມາດົນແລ້ວວ່າຊີ້ນະ, ກໍເລີຍຮັບລູກມາຢູ່ນຳ. ແມ່ກໍດີໃຈເນາະ ທີ່ບໍ່ໄດ້ເຫັນລູກຊາຍມາຈົນໄດ້ປີແລ້ວເນາະ, ຕັ້ງແຕ່ເອົາເມຍໄປກໍບໍ່ໄດ້ເຫັນລູກຊາຍດົນແລ້ວວ່າຊີ້ນະ. ກໍເຫັນຢູ່ ກໍນານໆທີເນາະ ເຂົາຈະມາຢ້ຽມແມ່ເຂົາວ່າຊີ້ນະເນາະ, ແຕ່ເຂົາກໍບໍ່ຄ່ອຍໄດ້ມາຢ້ຽມດອກເນາະ ລູກຊາຍລາວຄົນນີ້ເນາະ. ພໍກັບມາຢູ່ກັບແມ່ ແມ່ກໍດີໃຈຕື່ນເຕັ້ນເນາະ, ລູກຊາຍໄດ້ຍ້າຍມາຢູ່ນຳເນາະ, ລາວກໍຮັກລູກລາວຂະໜາດໃດ. ມີຫຍັງລາວກໍເຮັດໃຫ້ລູກລາວກິນເນາະ, ຊັກຜ້າຊັກຜ່ອນ ລຽດເພາະລຽດຜ້າ ລາວເຮັດໃຫ້ລູກລາວເບິດທຸກຢ່າງ, ລາວບໍ່ໃຫ້ລູກລາວລຳບາກເລີຍ. ເອົາງ່າຍຄືລາວຊິຊັບພອດລູກ, ລາວຈະເຮັດກັບເຂົ້າກັບນ້ຳໄວ້ໃຫ້ລູກລາວກິນກ່ອນລາວຊິໄປເຮັດງານເນາະ, ລາວກໍຕຽມໄວ້ທຸກຢ່າງໃຫ້ລູກເນາະ. ລູກພັດເປັນຄົນ ເອົາງ່າຍຊະ ເປັນຄົນຂີ້ຄ້ານເນາະ, ທີ່ລາວມີຮັ່ງລາວມີນັ້ນນະ ກໍຄືລາວຢູ່ກັບເມຍລາວ ລະລາວລະຮັ່ງລາວມີ, ເມຍລາວມີຖານະຢູ່ແລ້ວເນາະ ຝ່າຍທາງເມຍລາວນະ. ແລ້ວບາດນີ້ພໍມາໄດ້ຜົວຄົນນີ້ ກໍເສຍເມຍລາວນະ, ກໍເລີຍພາຜົວຮັ່ງ ພາຜົວມີ, ແຕ່ຜົວບໍ່ມັກດີ ມັກເຈົ້າຊູ້ໄປຊີ້ນະ. ພໍອອກມາແລ້ວ ແມ່ກໍເຮັດໃຫ້ທຸກຢ່າງເນາະ. ແລ້ວມື້ນັ້ນນະ ມານັ່ງຄຸຍກັນ ແມ່ກັບລູກຫັ້ນນະ ຄຸຍກັນວ່າ ເຮືອນເຈົ້າກຳລັງໃຫຍ່ປານນີ້ແມ່ ວ່າຊັ້ນ, ເຈົ້າກໍເຮັດພິນັຍກຳໃຫ້ຂ້ອຍແດ່ແມ່, ຂ້ອຍບໍ່ມີອີ່ຫຍັງເລີຍ ວ່າຊັ້ນ, ຂ້ອຍອະເບິດແລ້ວ ເມຍບໍ່ໃຫ້ຫຍັງຈັກຢ່າງ, ແລ້ວເຮືອນຫຼັງນີ້ເຈົ້າກໍຍົກໃຫ້ຂ້ອຍຊະ. ກໍເລີຍເວົ້າວ່າ ຈະຍົກໃຫ້ລູກໄດ້ຈັ່ງໃດ ແມ່ຍັງຢູ່ຢູ່ເນາະ, ຖ້າແມ່ມື້ໜຶ່ງແມ່ ບໍ່ມີຊີວິດຢູ່ໃນໂລກນີ້ແລ້ວ ລູກຂ້ອຍເອົາກໍໄດ້ ແບບຊີ້ນະເນາະ. ແຕ່ວ່າລູກຊາຍບອກວ່າ ຂ້ອຍຢາກໃຫ້ເຈົ້າຂາຍເຮືອນຫຼັງນີ້ ແລ້ວຂ້ອຍຊິເອົາເງິນທີ່ເຈົ້າຂາຍໄປຊື້ເຮືອນຫຼັງໃໝ່ຢູ່ ວ່າຊັ້ນ. ລູກບອກແມ່ໃດ໋ ແມ່ລະວ່າ ຖ້າລູກໃຫ້ແມ່ຂາຍ ແລ້ວແມ່ຊິໄປຢູ່ໃສ? ລູກຊາຍກໍບອກວ່າ ເຈົ້າກໍໄປຢູ່ເຮືອນຄົນແກ່ພຸ້ນເດ້ເນາະ. ພໍແມ່ໄດ້ຍິນຄຳນັ້ນ ແມ່ກໍຈົນວ່າຊັອກໄປ. ແມ່ຄິດວ່າລູກມາຢູ່ນຳ ບໍ່ມີເຮືອນມີຊານ ແມ່ກໍຮັບລູກຢູ່ ເພາະແມ່ຄິດຮອດ ແມ່ຮັກເນາະ ກໍເລີຍເອົາລູກຢູ່ນຳ. ພໍລູກມາຢູ່ນຳບໍ່ດົນ ຢາກໃຫ້ແມ່ຍົກມູນມັງມໍລະດົກໃຫ້ລູກ ວ່າຊີ້ນະ ແລ້ວໃຫ້ແມ່ໄປຢູ່ເຮືອນຄົນແກ່ ແລ້ວບັດຊີ້ມັນແມ່ນບໍ່? ແລ້ວບາດນີ້ລາວກໍເລີຍເວົ້າເລື່ອງອະດີດເນາະ ທີ່ວ່າລາວຕ້ອງການຄວາມຊ່ວຍເຫຼືອຕອນນັ້ນ ລາວເວົ້າຫາ ແລະ ລາວລະບິນໄປຫາລູກເນາະ ໄປທີ່ລູກຢູ່ຫັ້ນແຫຼະເນາະ ມັນໄກຈາກລາວຢູ່ ວ່າຊີ້ນະ ລາວກໍເລີຍບິນໄປເນາະ ເພາະລາວເດີນທາງນຳລົດບໍ່ໄດ້ ວ່າຊີ້ ລາວກໍເລີຍໄປຕ້ອງການຄວາມຊ່ວຍເຫຼືອກັບລູກ ກໍເລີຍໄປເວົ້າກັບລູກວ່າ ລູກ ແມ່ຕ້ອງການເງິນທີ່ຈະໄປປົກບ້ານຫັ້ນນະ ກໍຄືໄປຈ່າຍຄ່າບ້ານໃຫ້ມັນເບິດ ວ່າຊີ້ນະ ລູກຊ່ອຍແມ່ໄດ້ບໍ່? ເຊື່ອບໍ່ ລູກຊາຍຕອບຕອນສະໄໝທີ່ຢູ່ກັບເມຍໄດ້ບອກວ່າ ເອົ້າ ເຈົ້າມີແຂ້ງມີຂາ ເຈົ້າໄປຫາເອງເດ້ ເຈົ້າຊິມາຕ້ອງການໃຫ້ຂ້ອຍຊ່ວຍເຫຼືອເຈົ້າເຮັດຫຍັງ ວ່າຊັ້ນ. ເຈົ້າມີມືມີເທົ້າຢູ່ ເຈົ້າກໍໄປຫາເອງເກາະ ວ່າຊັ້ນ. ເວົ້າກັບແມ່ນະ ຂ້ອຍບໍ່ຊ່ອຍເຫຼືອເຈົ້າດອກເນາະ ເງິນກໍຕັ້ງຫຼາຍ ຂ້ອຍບໍ່ມີໃຫ້ເຈົ້າດອກ ວ່າຊັ້ນ. ທັງໆທີ່ລູກຊາຍລາວນະລວຍຢູ່ແລ້ວ ແຕ່ລາວຕອບແມ່ວ່າລາວບໍ່ມີເງິນເລີຍທີ່ຈະໃຫ້ແມ່ ບອກໃຫ້ແມ່ໄປຫາເງິນເອງ. ເພາະຊັ້ນແມ່ກໍນ້ຳຕາໄຫຼໄດ໋ ລາວກໍກັບມາເຮືອນບໍ່ໄດ້ເງິນຈັກບາດ ແລ້ວນ້ຳຕາໄຫຼ ລາວກໍມາບອກສາມີລາວ ບອກວ່າລູກບໍ່ຊ່ອຍເຫຼືອຫຍັງເລີຍ. ສາມີລາວໄດ້ຍິນປັບ ລາວກໍເສຍໃຈຄືກັນເນາະ ສາມີລາວນະ ແຕ່ກໍປອບໃຈພັນລະຍາວ່າ ເອີ ບໍ່ເປັນຫຍັງດອກ ເຮົາຍັງມີຊີວິດຢູ່ ເຮົາຍັງມີກຳລັງວັງຊາຢູ່ເນາະ ເຮົາຫາເງິນເອງເນາະ ແລ້ວເຮົາກໍຄ່ອຍໄປປົກຄ່າບ້ານໃຫ້ມັນແລ້ວ ລາວເວົ້າຊີ້ເນາະ. ເຈົ້າບໍ່ຕ້ອງຄິດຫຼາຍດອກ ເຈົ້າຍັງມີຂ້ອຍຢູ່. ຕອນນັ້ນຄືສາມີລາວຍັງມີຊີວິດຢູ່ນະເນາະ. ບາດນີ້ພໍລາວ ສາມີກັບລາວກໍທຳງານປົກຄ່າບ້ານເສັດຮຽບຮ້ອຍເນາະ ສາມີລາວຢູ່ໄດ້ບໍ່ດົນແລ້ວເນາະ ລາວກໍຈາກໄປ ວ່າຊີ້ນະເນາະ. ແລ້ວພໍລາວຈາກໄປກໍບໍ່ດົນກໍລູກຊາຍຄູ່ລາວນີ້ແຫຼະ ກໍກັບມາຫາລາວນີ້ແຫຼະ ກໍເລີຍບອກໃຫ້ຂຽນພິໄນກຳຍົກໃຫ້ເພິ່ນນະ. ແລ້ວບາດນີ້ແມ່ກໍເລີຍເວົ້າວ່າ ເຈົ້າຢ່າຫວັງວ່າເຈົ້າຊິໄດ້ເຮືອນຫຼັງນີ້ນຳຂ້ອຍ ລາວເວົ້າຊີ້ແຫຼະເນາະ. ເຖິງຂ້ອຍບໍ່ມີເຈົ້າ ຫຼືວ່າຂ້ອຍບໍ່ຢູ່ ຂ້ອຍກໍຊິບໍ່ເຮັດພິໄນກຳເຮືອນຫຼັງນີ້ໃຫ້ເຈົ້າເປັນເດັດຂາດ. ເຈົ້າຢາກໄດ້ ເຈົ້າຢາກມີ ເຈົ້າໄປຫາເອງ ລາວເວົ້າຊີ້ນະ. ເໝືອນທີ່ເຈົ້າເຄີຍເວົ້າກັບຂ້ອຍຫັ້ນແຫຼະ ລູກແມ່ເວົ້ານະ ເໝືອນທີ່ລູກເຄີຍເວົ້າກັບແມ່ວ່າ ເຈົ້າຢາກມີ ເຈົ້າຢາກຈ່າຍຄ່າເຮືອນແລ້ວ ເຈົ້າໄປຫາເອງ ເຈົ້າມີແຂ້ງມີຂາ. ລາວກໍເລີຍ ຄົນເປັນແມ່ກໍເລີຍຕອບໄປວ່າ ຂ້ອຍກໍເວົ້າຕາມທີ່ເຈົ້າເວົ້າຫັ້ນແຫຼະ ເຈົ້າເວົ້າໃຫ້ຂ້ອຍວ່າ ຖ້າເຈົ້າຢາກມີ ເຈົ້າຢາກຈ່າຍເຮືອນເບິດ ເຈົ້າກໍໄປຫາເອງ. ເຈົ້າມີແຂ້ງມີຂາ ມີກຳລັງວັງຊາ ເຈົ້າກໍໄປຫາເອງ. ເຈົ້າບໍ່ຕ້ອງມາອາໄສເຮືອນຂອງຂ້ອຍ ລາວເວົ້າຊີ້ນະ. ເຈົ້າໜີຈາກເຮືອນຂອງຂ້ອຍໄປເລີຍເນາະ ລູກແຄ່ຄົນດຽວ ຕັດໄປເລີຍເນາະ ຂ້ອຍຍັງມີອີກຄົນໜຶ່ງ ລາວເວົ້າຊີ້ນະ ຜູ້ຍິງຫັ້ນນະ. ແລ້ວລາວກໍໂທໄປຫາລູກຜູ້ຍິງ ລູກຜູ້ຍິງກໍເວົ້າວ່າ ປ້າ ມັນຄືວ່າເຫັນແກ່ຕົວຄັກແທ້ ລາວເວົ້າຊີ້ເນາະ. ເຈົ້າບໍ່ຕ້ອງໃຫ້ລູກຊາຍເຈົ້າຈັກບາດເຮືອນນະ ແລະ ເຈົ້າຢູ່ຕົງນັ້ນ ເຈົ້າຫ້າມຂາຍເນາະ. ລູກສາວບອກແມ່ ເຈົ້າຫ້າມເອົາຫຍັງໃຫ້ມັນເປັນເດັດຂາດ ລູກຊາຍເຈົ້າຫັ້ນເນາະ ເຊີນໃຫ້ມັນໜີຈາກຫັ້ນໄປເລີຍເນາະ ຢ່າສູ່ໄປເອີ້ນມັນເປັນລູກເປັນເດັດຂາດເນາະ ໃຫ້ມັນໄປຕາມສະຖານະກຳຂອງມັນ ລູກສາວບອກໄດ໋. ພໍລາວໄດ້ຍິນແບບຊັ້ນເລີຍ ລາວກໍໄລ່ເພິ່ນໜີ ແລ້ວເພິ່ນກໍບໍ່ໄດ້ກັບມາຢຽບເຮືອນລາວອີກເນາະ ເພາະລາວເບື່ອລາວໜ່າຍອີ່ຫຼີ ລູກແບບນີ້ຫາ ລູກແບບວ່າຄືຫວັງຝານ ລູກບໍ່ເຄີຍຢາກຊ່ວຍເຫຼືອແມ່. ຄົນທີ່ດີກໍມີ ແຕ່ວ່າຄົນທີ່ບໍ່ດີມັນກໍບໍ່ດີເກີນໄປເນາະ ລາວເວົ້າຫັ້ນເນາະ. ລາວກໍເລີຍເສຍໃຈ ລາວກໍເລີຍບອກວ່າ ຂ້ອຍບໍ່ຢາກເຈີເຈົ້າອີກຕໍ່ໄປ ໄປໄກໆຕາຂ້ອຍ.